ສະບາຍດີ, ເຮົາເອງຊື່ວ່າ ທ້າວ ບຸນເລັດ ເວລະເພັນເນາະ, ອາຍຸ 19 ປີ, ກຳລັງຮຽນຢູ່ຄະນະສະຖາປັດຕະຍະກຳ ສາຂາສະຖາປັດຕະຍະກຳໂດຍກົງເນາະ, ກຳລັງຈະເຂົ້າປີ 2. ສຳລັບມື້ນີ້ຈະມາບອກວ່າເຫດຜົນເປັນຫຍັງຄືເຮັດຢູທູບ ແລ້ວສິ່ງໃດເປັນແຮງຈູງໃຈໃນການເຮັດຢູທູບ. ຕາມທີ່ຂ້າພະເຈົ້າເອງ ຫຼືວ່າຂ້ອຍເອງເນາະ ເລືອກທີ່ຈະເຮັດຢູທູບ, ການທີໜຶ່ງກໍຄືຕ້ອງການພັດທະນາໃນດ້ານການເວົ້າ, ຢາກໃຫ້ເຮົາສາມາດສື່ສານໄດ້, ເວົ້າແນວໃດໃຫ້ຄົນອື່ນເຂົ້າໃຈ, ແລ້ວສາມາດກ້າເອົາຊະນະຄວາມອາຍຂອງຕົວເອງ, ເພາະວ່າຕົວເອງກໍເປັນຄົນໜຶ່ງທີ່ເວົ້າກຶກະແດ່ ເວລາເຈີກັບຜູ້ຄົນແປກໜ້າ ຫຼືວ່າຜູ້ໃຫຍ່ເນາະ, ຮູ້ສຶກວ່າເຮົາເວົ້າແບບມັນຕື່ນເຕັ້ນຫັ້ນນະ. ກໍເລີຍຊອກຫາວິທີແກ້. ວິທີແກ້ຂອງຂ້າພະເຈົ້າກໍຄືການເວົ້າຕໍ່ໜ້າກ້ອງ. ສະນັ້ນ ເວລາເຮົາເວົ້າຕໍ່ໜ້າກ້ອງ ເຮົາກໍຕ້ອງໄດ້ອັດຄລິບແມ່ນບໍ່ລະ? ກໍເລີຍຕັດສິນໃຈວ່າ ເອົ້າ ຈັ່ງໃດເຮົາກໍຕ້ອງເຮັດຢູທູບໄປນຳເລີຍຊະ. ຈັ່ງໃດ ເພາະວ່າຈັ່ງໃດເຮົາກໍຕ້ອງໄດ້ອັດຄືເກົ່າຫັ້ນນະ. ແລ້ວກໍເລີຍເລືອກທີ່ຈະເຮັດຢູທູບໄປນຳ ແລ້ວກໍລອງລົງຄລິບໄປເລີຍນະ, ລົງຄລິບໄປຢູທູບ. ເລື່ອງວ່າຫວັງສ້າງລາຍໄດ້ບໍ່? ແຕ່ກໍຍອມຮັບວ່າມັນກໍຫວັງ, ເລິກໆເຮົາກໍຢາກໃຫ້ມັນສາມາດຜ່ານ 1000 ຄົນ ຫຼືວ່າສາມາດສ້າງລາຍໄດ້ໄດ້ພຸ້ນແຫຼະ, ສິ່ງທີ່ໃຈຢາກໄດ້ຫັ້ນນະ. ແຕ່ວ່າກໍບໍ່ໄດ້ຄາດຫວັງປານໃດ, ເຮົາກໍເຮັດຕາມຈຸດປະສົງຂອງເຮົາຈັ່ງຊີ້ນະ. ສຳລັບຄອນເທັນທີ່ຈະເຮັດໃນຢູທູບເນາະ, ຂ້າພະເຈົ້າກໍຄິດມາ 2-3 ມື້ແລ້ວ, ກໍເລີຍເລືອກທີ່ຈະເຮັດກ່ຽວກັບພອດແຄສ, ເພາະເຫັນວ່າຢູ່ໃນລາວເນາະ ການເຮັດພອດແຄສກໍອາດຈະນ້ອຍ ບໍ່ຫຼາຍປານໃດ, ກໍເລີຍເລືອກຕັດສິນໃຈຈະເຮັດພອດແຄສນີ້, ແຕ່ທາງດ້ານພອດແຄສເນາະ. ໂອເຄ, ສຳລັບຄລິບນີ້ກໍຂໍຂອບໃຈສ່ຳນີ້ແຫຼະ. ຜູ້ໃດຢາກຮູ້ກ່ຽວກັບຂ້າພະເຈົ້າກໍສາມາດຄອມເມັນໄດ້ ຫຼືວ່າຢາກໃຫ້ແຊກ່ຽວກັບຫຍັງກໍໄດ້. ມີແຕ່ຖ້າຄລິບຕໍ່ໄປເນາະ ວ່າຈະເວົ້າກ່ຽວກັບຫຍັງ, ຫົວຂໍ້ໃດຈັ່ງຊີ້ນະ. ໂອເຄ, ຝາກກົດໄລ, ຝາກກົດໃຈໃຫ້ແດ່ ແລ້ວກໍຝາກຕິດຕາມໃຫ້ແດ່. ຂໍຂອບໃຈ.